ວັນທີ 1 ເດືອນທັນວານີ້ ກອງກ້າ 53 ທະຫານເຂດ 5 ກອງທັບປະຊາຊົນຫວຽດນາມ ນຳໂດຍສະຫາຍພັນເອກ ເລ ກົງຄົວ ຫົວໜ້າກອງກ້າ 53 ພ້ອມຄະນະ ໄດ້ນຳເອົາກະຕ່າຂອງຂວັນ ເຂົ້າອວຍພອນຄະນະພັກຄະນະບັນຊາ ກອງບັນຊາການທະຫານແຂວງຈຳປາສັກ ເນື່ອງໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີ ໂດຍການຕ້ອນຮັບຂອງສະຫາຍພັນເອກ ສິດປະເສີດ ນວນມະນີວົງ ຫົວໜ້າການທະຫານກອງບັນຊາການທະຫານແຂວງຈຳປາສັກ ພ້ອມດ້ວຍຄະນະ ໃຫ້ການຕ້ອນຮັບຢ່າງອົບອຸ່ນ. ໂອກາດນີ້ສະຫາຍພັນເອກ ເລ ກົງຄົວ ກ່າວຄວາມຢ້ຽມຢາມຖາມຂ່າວດ້ວຍໄມຕີຈິດມິດຕະພາບ, ຄວາມສາມັກຄີແບບພິເສດ ແລະ ຄວາມຮັກແພງອັນອົບອຸ່ນ, ພ້ອມທັງອວຍພອນໄຊອັນປະເສີດແດ່ຄະນະພັກຄະນະບັນຊາ ຕະຫຼອດຮອດພະນັກງານນັກຮົບ ທົ່ວກອງບັນຊາການທະຫານແຂວງຈຳປາສັກ ເນື່ອງໃນໂອກາດວັນຊາດລາວຄົບຮອບ 50 ປີ ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ, ພ້ອມກັນເຮັດສຳເລັດທຸກພາລະໜ້າທີ່ອັນມີກຽດສະຫງ່າທີ່ພັກ ແລະ ປະຊາຊົນມອບໝາຍໃຫ້. ໂອກາດດຽວກັນ, ສະຫາຍພັນເອກ ສິດປະເສີດ ນວນມະນີວົງ ກໍໄດ້ຕາງໜ້າໃຫ້ຄະນະພັກກ່າວສະແດງຄວາມຂອບໃຈ ແລະ ຮູ້ບຸນຄຸນເປັນຢ່າງສູງຕໍ່ການເຂົ້າອວຍພອນຂອງຄະນະນຳກອງກ້າ 53 ໃນຄັ້ງນີ້, ເຊິ່ງເປັນການປະກອບສ່ວນອັນສຳຄັນໃນການຮັດແໜ້ນຄວາມສາມັກຄີ, ສາຍພົວພັນແບບພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງຊາດ, ສອງພັກ, ສອງກອງທັບ ລາວ-ຫວຽດນາມ, ຫວຽດນາມ-ລາວ. ເວົ້າສະເພາະກໍຄືກອງບັນຊາການທະຫານແຂວງຈຳປາສັກ ກັບກອງກ້າ 53 ທະຫານເຂດ 5 ກອງທັບປະຊາຊົນຫວຽດນາມ ໃຫ້ນັບມື້ເພີ່ມພູນຄູນສ້າງ, ຈະເລີນງອກງາມ ແລະ ພັດທະນາຍິ່ງໆຂຶ້ນ.